ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງຈຳປາສັກ ລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງ ບ້ານຫ້ວຍນາ ກຸ່ມ 4 ໜອງແຕ້. ໃນຕອນເຊົ້າວັນທີ 7 ກຸມພາ 2026 ບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຈຳປາສັກ ຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກ ໄດ້ລົງສືບຕໍ່ເຄື່ອນໄຫວໂຄສະນາຫາສຽງ ແລະ ພົບປະພໍ່ແມ່ປະຊາຊົນບ້ານຫ້ວຍນາ ຢູ່ກຸ່ມ 4 ໜອງແຕ້. ໃນພິທີ, ທ່ານປະທານຊີ້ນຳກຸ່ມບ້ານ, ເລຂາພັກບ້ານ, ນາຍບ້ານອົງການຈັດຕັ້ງທຸກຂັ້ນ ພ້ອມດ້ວຍພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງເຂົ້າຮ່ວມທັງໝົດ 250 ທ່ານ, ຍິງ 65 ທ່ານ ໄດ້ຜ່ານປະຫວັດຫຍໍ້ຂອງຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງປະຈຳເຂດເລືອກຕັ້ງເມືອງຈຳປາສັກຊຸດທີ 5. ຈາກນັ້ນຜູ້ຮັບສະໝັກເລືອກຕັ້ງທັງເຈັດທ່ານໄດ້ຂຶ້ນກ່າວສະເໜີໂຕ ພ້ອມທັງຜ່ານແຜນການເຄື່ອນໄຫວ ແລະ ມີຄຳເຫັນຕໍ່ຜູ້ມີສິດເລືອກຕັ້ງ. ໃນຂະນະດຽວກັນ, ພໍ່ແມ່ປະຊາຊົນກໍໄດ້ມີການແລກປ່ຽນຄຳຄິດຄຳເຫັນ ແລະ ຂໍ້ສະເໜີ ຂໍ້ຂ້ອງໃຈຕໍ່ຜູ້ສະໝັກຢ່າງກົງໄປກົງມາ ແລະ ມີບັນຍາກາດຢ່າງມີຄວາມໝາຍຟົດຟື້ນ. ໃນຕອນທ້າຍ, ຜູ້ສະໝັກສະມາຊິກສະພາປະຊາຊົນຂັ້ນແຂວງທັງເຈັດທ່ານກໍໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນທົ່ວເມືອງຈຳປາສັກຈົ່ງພ້ອມກັນໃຊ້ສິດປ່ອນບັດເລືອກຕັ້ງໃຫ້ບັນລຸຜົນສຳເລັດຕາມສີ່ຄາດໝາຍທີ່ວາງໄວ້, ພ້ອມກັນເນັ້ນໜັກໃຫ້ປະຊາຊົນຕັດສິນໃຈຄັດເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ຮັກຊາດ ແລະ ຮັກປະຊາຊົນຢ່າງແທ້ຈິງ ເພື່ອເຂົ້າໄປເປັນກະບອກສຽງ ປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນໃນສະພາປະຊາຊົນແຂວງໃຫ້ມີຄວາມເຂັ້ມແຂງກວ່າເກົ່າ.